ສຳເລັດການເຊື່ອມຕໍ່ສາຍສົ່ງໄຟຟ້າ 500 ກິໂລໂວນ ລາວ-ຈີນ. ວັນທີ 5 ກຸມພາ 2026 ໂຄງການເຊື່ອມຕໍ່ສາຍສົ່ງໄຟຟ້າ 500 ກິໂລໂວນ ລາວ-ຈີນ ທາງເບື້ອງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດປະຊາຊົນຈີນ ໄດ້ເຊື່ອມຕໍ່ກັນຢ່າງສົມບູນ, ຈະໄດ້ເລີ່ມການຜະລິດຢ່າງເຕັມທີ່ໃນເດືອນເມສາ 2026 ນີ້. ໂຄງການດັ່ງກ່າວເຊື່ອມຕໍ່ສະຖານີໄຟຟ້າ 500 ກິໂລໂວນ ນາໝໍ້ 3 ຢູ່ເມືອງນາໝໍ້ ແຂວງອຸດົມໄຊ ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ພາກເໜືອເຊື່ອມຕໍ່ກັບສະຖານີໄຟຟ້າ 500 ກິໂລໂວນ ສິບສອງປັນນາ ໃນນະຄອນຈິງຮົງ ແຂວງສິບສອງປັນນາ ແຂວງຍຸນນານ ສາທາລະນະລັດປະຊາຊົນຈີນ, ມີຄວາມຍາວທັງໝົດ 177.5 ກິໂລແມັດ, ເບື້ອງສາທາລະນະລັດປະຊາທິປະໄຕປະຊາຊົນລາວຍາວ 32.5 ກິໂລແມັດ, ໄດ້ຮັບການລົງທຶນ ແລະ ກໍ່ສ້າງໂດຍບໍລິສັດສາຍສົ່ງໄຟຟ້າແຫ່ງຊາດລາວ, ໄດ້ເລີ່ມຕົ້ນກໍ່ສ້າງຢ່າງເປັນທາງການໃນວັນທີ 26 ກຸມພາ 2025. ຄວາມສາມາດໃນການສົ່ງໄຟຟ້າສອງທິດທາງ 1.5 ລ້ານກິໂລວັດ, ສົ່ງພະລັງງານສະອາດປະມານ 3 ຕື້ກິໂລວັດຊົ່ວໂມງຕໍ່ປີ ແລະ ຫຼຸດຜ່ອນການປ່ອຍກາກບອນອອກປະມານ 2.5 ລ້ານໂຕນ. ຈຸດໃຈກາງຂອງສາຍສົ່ງສະຖານີໄຟຟ້າ 500 ກິໂລໂວນ ນາໝໍ້ 3 ຈະລວມເອົາແຫຼ່ງພະລັງງານສະອາດອ້ອມຂ້າງ ເຊັ່ນ ພະລັງງານແສງອາທິດ ແລະ ພະລັງງານນ້ຳ, ເຊິ່ງຈະຊ່ວຍເສີມຂະຫຍາຍຄວາມສາມາດໃນການສະໜອງໄຟຟ້າເຊິ່ງກັນແລະກັນ ລະຫວ່າງລາວ-ຈີນຢ່າງມີປະສິດທິພາບ ແລະ ປັບປຸງປະສິດທິພາບຂອງລະບົບໄຟຟ້າພາກເໜືອຂອງລາວ, ຊຸກຍູ້ສົ່ງເສີມການປັບປຸງຍົກລະດັບຂອງໂຄງສ້າງພະລັງງານ ແລະ ການພັດທະນາອຸດສາຫະກຳຂອງສາທາລະນະລັດປະຊາທິປະໄຕປະຊາຊົນລາວ.